ຕອນຕັບຫວານເດີພີ່ນ້ອງເອີຍນີ້ ກໍຊິມາທອດຄັກໆເລີຍ. ແຊບມື້ນີ້ ຕີຕົງໆເລີຍ. ໃບຫູເສືອງາມໆ ແກ້ມ ໃບຫູເສືອເດ້ນີ້ພີ່ນ້ອງເອີຍ. ມະເຂືອອີ່ຫຍັງສີຟ້ານີ້. ຫົວສີໄຄຫຼາຍອີ່ຫຼີ. ຫົວສີໄຄເຮົາປູກໄວ້ເຕັມ. ຜັກບົວລະພາ ເຕັມຜັກບົວລະພາພີ່ນ້ອງເອີຍ. ເຮົາຊິມາຈຸສົດໆມື້ນີ້ ຫຼາຍນະຜັກພີ່ນ້ອງເອີຍ. ອັນນີ້ຜັກນາງເລີດ ໃບງາມໆ ພຸ້ນ ເຕັມແຄມຮົ້ວພີ່ນ້ອງເອີຍ. ນີ້ ພີ້ ຜັກຫຍ້າຫຼາຍ ໂອ້ ຜັກມາລະ ບໍ່ໄດ້ກິນຊ້ຳນີ້ພີ່ນ້ອງເອີຍ. ເລື່ອນ ເອົາ ອັນນີ້ຂອງດີ ຫຳແບ້ພີ່ນ້ອງເອີຍ ຫຳມັນ ນີ້ ເຮົາຊິມາປີ້ງ. ບີສົດໆ ພີ່ນ້ອງເອີຍ ບີມັນນີ້ ບີຂົມໆ ນີ້ ໂຕ່ງໆ ເລີຍ. ຕັບຢອນ ຕັບຫວານ ຈົນໃສ່ນັ້ນເດີ ພີ່ນ້ອງເອີຍ ມາຄັກນີ້. ເພຍບໍ່ຫະ ເຮົາກໍໄດ້ກຳໄລຢູ່ແລ້ວ. ບອກໄອ້ນ້ອຍຖ້າບໍ່ໄດ້ເດ້ ເຫັນບໍ່ ຢາກມາແຮງ ໂທຫາເອົາດອງໆ. ແລ້ວກໍຜັກ ຊິມາອັນນີ້ກ່ອນ. ເອົາ ຕັບຢອນ ຕັບຫວານເດີພີ່ນ້ອງເອີຍນີ້ ກໍຊິມາຊອຍຄັກໆເລີຍ. ແຊບມື້ນີ້ ບີຕົງໆເລີຍ ບີມັນ. ອັນນີ້ປີ້ງຫຳມັນພີ່ນ້ອງເອີຍ ຊິມາຊອຍກ່ອນ. ດຽວມາຊີມເດີ ຫຳມັນນີ້. ໂອ້ ແຈ່ວເນາະ ນີ້. ຫາງມັນ ຊີມກ່ອນ. ນີ້ ດຽວຈະມາກ້ອຍແຈ່ວຈັກໜ້ອຍ. ນີ້ພີ່ນ້ອງ ເພຍຂົມໆ ມາຕົ້ມມານີ້ ເອົາເດີ. ເພຍຂົມໆ ແລ້ວກໍປີ້ກັບຕັບຫວານ ຊິມາກ້ອຍກ່ອນ. ແມ່ໄປຊີມອັນນີ້ ຫຳມັນນີ້ ຖ້າແຈ່ວກ່ອນບໍ່? ໂອ້ ເພຍ ເອົາເພຍກ່ອນ. ຂົມໆ ພີ່ນ້ອງເອີຍ. ເພຍສົດໆ ແຊບ. ໂອ້ ເພຍສົດໆ ດຽວເຮົາໃສ່ແປ້ງນົວກ່ອນ ພີ່ນ້ອງເອີຍ. ແປ້ງນົວ ແລ້ວກໍພິກປົ່ນ. ປົ່ນ ເຂົ້າຂົ້ວ. ເຂົ້າຂົ້ວ ນ້ຳປາ ປານ້ຳ. ໂອ້ ລົດເລີຍ ລົດເລີຍ. ຊອຍຜັກກ່ອນ. ໂອ້ ເອົາອີ່ຫຼີ ແລ້ວ ແລ້ວ ນີ້ ໃສ່ບີນ້ຳຂົມໆ ໜ້ອຍໜຶ່ງ. ໂອ້ ໃສ່ ເອີ ພີ່ນ້ອງເດ້ ນີ້ ໂອ້ ເຮີ້ຍ ນັ້ນນີ້ ໃສ່ຫຼາຍໆ ບໍ່? ພໍບໍ່? ຮະ? ຂົມໆ ເນາະ. ໂອ້ ມືປາແດກໃສ່ນ້ຳໜ້ອຍໜຶ່ງເນາະ ເນາະ. ໂອ້ ເອົາໄວ້ອັນນີ້ ໃສ່ຫາຕົວໜ້ອຍມາໃສ່ໄດ້ ເອົາສິ ເພາະວ່າຈະມັນອັນນີ້. ເອົາ ພີ່ນ້ອງເດີ ໂອ້ ດຽວຖ້າຢູ່ ຜັກຫຍ້າເຕັມ ຜັກຫຍ້າ. ນ້ອຍ ໂຕນີ້ເອົາໄວ້ກ່ອນພີ່ນ້ອງ ຢ່າມັນຂວາມ. ເອົາມາແກງກ່ອນ ແກງກ່ອນ. ນີ້ຕັບດອນມັນເດ້ນີ້ ໃສ່ໜໍ່ຕັບດອນມັນ ນີ້ບໍ່ ເນາະ ນີ້ ໂອ້ ພີ່ນ້ອງເອີຍ ເອົາ ນີ້ ເອີ້ນວ່າຕັບດອນເດ້ນີ້ ເອົາ ໃສ່ເລີຍ ມັນດີມີໜ້ອຍເດ້ນີ້. ນີ້ ເອົາບາດນີ້ ລອງເດີ ເດີພີ່ນ້ອງເດີ ເອົາຕັບດອນກ່ອນເດີບາດ ເຂົາຕ້ອງພັນຜັກເດ້ ໃບຫູເສືອນີ້ ເຂົາຢາກເຕັມເລີຍ. ເອົາຕິຕິ ນີ້ຫາມັນກໍມີ ຂອງແທ້ ຂອງແທ້ ຕັບດອນ ນີ້ມາໃໝ່ ໂອ້ ໂອ້ ພັນຕັບ ພັນໃບອັນໃດ ໃບຫຍັງເກີດ ຫູເສືອ ອື້ຫື ໂອ້ ສຸດຍອດ ສຸດຍອດແຈ່ວ ດຽວປ້າພ້ອມນະ. ຊີ້ນມັນ ຊີ້ນມັນ ຊີ້ນສັນມາຊ່ອຍເບິ່ງ. ແຊບ ໆ ຕາຫວານ. ຂອງແທ້ ຂອງແທ້ ໜັງກອບເລີຍ. ຮະ ຊີ້ນອັນນັ້ນບໍ່? ຊີ້ນແບະ ຊີ້ນແພະ ກິນແບບນີ້ກັນ. ເຂົາຕີອະໄລນະ ບໍ່ຫຍັງນະ ຫັນກັບຜັກຊີ້ນມັນນີ້ ຕັບບານ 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 ຕັບດອນນີ້ ນີ້ ເອົາໄປ ໂອ້ ສຸດຍອດ ສຸດຍອດ ຕັບບານນີ້ ເອົາໄລ່ອອກມາ ໃສ່ໝາກເຂືອເນາະ. ຕັບດອນນະຄັບ. ມັນສົດນີ້ກິນແຊບ ມັນສົດ. ໂອ້ ມີເຂົ້າເນາະ. ໂອ້ ບໍ່ໄດ້ແກ່ເຂົ້າຊ້ຳ. ປະມານນັ້ນ. ບໍ່ໄດ້ແກ່ເຂົ້າຊ້ຳ. ໂອ້ ນີ້ຫາມັນ ເຮີ້ຍ ຫາມັນ ນີ້ ຂາວໆ. ລອຍລົມເລີຍ. ໃສ່ກະເພົາເສືອສຸດຍອດເດີ. ເນາະ. ໃສ່ມັນ ໃສ່ມັນ. ມັນໄປໃສລະ? ມັນຢູ່ ຮະ? ຢູ່. ໄມ່ຕັບມັນນີ້ ເຮົາກິນຫຍັງແລ້ວກັບ ເປຍຫຍັງ? ບີມັນເດ້. ບີມັນປາໃສ? ປາມັນນີ້ກິນແຊບຄັບນີ້. ມັນມາຂີ້ໃສ່ເບິດເລີຍ ເຂົາມາເຮັດໂຕນີ້ກ່ອນເດີນີ້ ໂອ້ນີ້ ປັ່ນເອົາແລ້ວກໍປະ ຄົນລະຕົ້ມສົດນະ ໂພດມາ ກໍໃບອີ່ເລີດເກັບໄປໂລດ. ສຳຄັນນະ ນີ້ຕັບຍ້ອນນີ້. ຕັບຍ້ອນ ເອົາໄປ ເອົາໄປ ຄົນລະຕອນ ເນື້ອປາເລີຍ. ຍອດຂະໜາດເລີຍ ປາບານ ມັນເຮັດແຈ່ວສົດໂລດນີ້ ແຊບເອົາໄດ້ເນາະ. ໂອ້ ຕ້ອງສັ່ນເລີຍ ເພື່ອສັ່ນໄປເທື່ອໜຶ່ງ. ທີ່ກໍມີ. ຈະໄປຖືກໂດດລູກໜຶ່ງ. ໄດ້ກິນທີໜຶ່ງແຊບ ເອີ ອັນນັ້ນຫຍັງ? ໃຈມັນ ຫົວໃຈ ເອົາບໍ່ຊິມັນ ເອົາລະ. ຄັກໆໆ ແຊບອີ່ຫຼີ ຕັບມາຍັງຫຼາຍ ໂຄດຫຼາຍ. ກິນເບິດ ກິນເບິດ ນີ້ຍົກໃສ່ ໃສ່ ເອີ ຄົນເນາະ ໄປວະ ເອົາໃຈມັນເນາະ. ໄປ ຂອງສົດໃໝ່ໆ ໂລດ ໃສ່ມີເນາະ ສົດໃໝ່ໆ ມັນແຊບ. ຕັບຫວານບໍ່ນີ້? ນີ້ຕົວຍອດມັນນີ້ແຊບ ນີ້ໆ ປີກມັນນີ້ ນີ້ ອັນນີ້ ເອີ ເອີ ແຫຼະ ຕົວຍອດນີ້ ປີກມັນນີ້ ແຫຼະ ຕັບຍອດ ປີກມັນ ຫວານ ຫວານໂລດແລ້ວ ຈະໆ ເລີຍ.